ມາ ສະບາຍດີເນາະ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ ສະບາຍດີອ້າຍນ້ອງຜູ້ທີ່ມີໃຈມັກຮັກກ່ຽວກັບ PCP ເນາະ. ມື້ນີ້ຢູ່ກັບຮ້ານເຮົາຄືເກົ່າເນາະ. ມື້ນີ້ຊິມາເຮັດຄລິບຣີວິວກ່ອນສົ່ງເຄື່ອງລູກຄ້າເນາະ ເພາະວ່າຄລິບກ່ອນໆ ຄລິບກ່ອນເນາະ ທີ່ເຮົາເອົາລົງເນາະ ຕອນຮັບປີໃໝ່ໃຫ້ອ້າຍນ້ອງຊື້ເຄື່ອງຮ້ານເຮົາ ແມ່ນຈະມອບເນາະ ຈະມອບໃຫ້ 1 ກິໂລລູກປືນເນາະ ກໍຖືກຢູ່ປະມານສາມກັບ ຖືກຢູ່ສາມກັບເນາະ. ອັນນີ້ເປັນພຽງຈຳນວນໜຶ່ງເດີອ້າຍນ້ອງເດີເນາະ. ອັນນີ້ເຮົາມາເຮັດຄລິບເນາະ ກໍໄລ່ສົ່ງໄປ ມື້ວານນີ້ກໍສົ່ງໄປແລ້ວເນາະ. ຂອບໃຈອ້າຍນ້ອງເນາະ ເບິດທຸກຄົນເນາະ ທີ່ຊັບພອດຮ້ານເຮົາມາຕະຫຼອດເນາະ ທີ່ເຊື່ອໃຈຮ້ານເຮົາເນາະ. ມີບາງຢ່າງບາງອັນເນາະ ສົ່ງເຄື່ອງຊ້າ ກໍຂໍໂທດຂໍອະໄພອ້າຍນ້ອງຫຼາຍໆເນາະ ແຕ່ວ່າອ້າຍນ້ອງບາງຄົນກໍເລືອກທີ່ຊິຖ້າເນາະ ຖືວ່າເຮົາກໍໃຈຟູເລີຍເນາະ. ຂອບໃຈອ້າຍນ້ອງເບິດທຸກຄົນເດີອ້າຍນ້ອງເດີ. ແລ້ວກໍມີອ້າຍນ້ອງຫຼາຍໆຄົນເນາະ ທີ່ຍັງຈຳເງິນເນາະ ກໍຂອບໃຈອ້າຍນ້ອງເນາະ ແລ້ວກໍໃຫ້ລໍຖ້າໄປຕາມຄິວໄປກ່ອນເນາະ. ອັນນີ້ເປັນພຽງຈຳນວນໜຶ່ງເດີອ້າຍນ້ອງເດີ. ອັນນີ້ເປັນເຄື່ອງທີ່ເຮົາຈະສົ່ງໃຫ້ອ້າຍນ້ອງເນາະ ກໍແຈ້ງລາຄາກໍຕາມນີ້ເລີຍເນາະ. ອັນນີ້ເປັນບອກທີໜຶ່ງເນາະ ເປັນຂອງອ້າຍນ້ອງຢູ່ທາງ ດຽວເຮົາຈະແຈ້ງເດີ ຕົວນີ້ເດີ ບໍ່ຈື່ປານໃດເນາະ. ສອງກະບອກນີ້ແມ່ນຄືກັນເລີຍເນາະ ສອງກະບອກນີ້ ແຕ່ວ່າຕົວນີ້ເຮົາບໍ່ໄດ້ປະກອບກ້ອງໃສ່ເນາະ. ຕົວສອງກະບອກນີ້ເປັນຂອງອ້າຍນ້ອງຢູ່ເຊກອງເດີ ໜ້າຈະເປັນໝູ່ກັນບໍ ຖືວ່າສັ່ງຄ້າຍໆຄືກັນເລີຍເນາະ. ສ່ວນຕົວນີ້ລະແມ່ນເປັນຂອງອ້າຍນ້ອງຢູ່ທາງຊຽງຂວາງເນາະ ບໍ່ເອົາກ້ອງບໍ່ສູບເດີ ອ້າຍນ້ອງຊຽງຂວາງເດີ. ອ້າຍນ້ອງເຫັນຄລິບນີ້ລະກະເຂົ້າມາເບິ່ງຄລິບເນາະ ມາເບິ່ງເຄື່ອງຂອງຕົນເອງໄດ້ເລີຍເດີອ້າຍນ້ອງເດີ. ມາເບິ່ງກັນເລີຍເນາະ ດຽວເຮົາຈະມາເຮັດຄລິບຣີວິວໄປນຳເນາະ ຂໍວ່າຂອງອ້າຍນ້ອງວ່າມັນຕົງສະເປັກບໍ່ເນາະ. ຮ້ານເຮົາເນາະ ແມ່ນເປັນງານແສງງ່ອນແທ້ ງານແສງງ່ອນລອຍແທ້ເດີອ້າຍນ້ອງເດີ. ເພາະວ່າມື້ວານເນາະ ມື້ວານນີ້ມີອ້າຍນ້ອງແຊັດມາວ່າເບິດໂປແລ້ວບໍ ເບິດໂປແລ້ວບໍເນາະ. ເພາະວ່າທີ່ຈິງແລ້ວມັນຫຼັງປີໃໝ່ແລ້ວ ກໍຖືວ່າເບິດແລ້ວແຫຼະເນາະ ແຕ່ວ່າມີຜູ້ໜຶ່ງກໍເຮົາກໍຖືວ່າມອບໃຫ້ຄືເກົ່າເນາະ ເພາະວ່າເພິ່ນໄດ້ຕັ້ງໃຈມາຊື້ ແລ້ວກໍຖືວ່າລູກປືນໂລໜຶ່ງກໍຖືວ່າມອບໃຫ້ເລີຍເດີ. ແຕ່ວ່າຊ່ວງນີ້ກໍຖືວ່າເບິດລະເນາະ ເບິດລະເນາະ. ແຕ່ອ້າຍນ້ອງຄົນໃດສົນໃຈກໍໃຫ້ທັກມາ ຖືວ່າເຮົາມີຫຼຸດມີແຖມຢູ່ແຫຼະເນາະ ເພາະວ່າມັນຄ້າຂາຍມັນກໍຕ້ອງມີຫຼຸດມີແຖມໃຫ້ກັນເປັນປົກກະຕິຢູ່ລະເນາະ. ມາເບິ່ງກັນເລີຍເນາະ ເບິ່ງກັນເລີຍ. ບອກທີໜຶ່ງ ລາຄາແມ່ນ 5,800,000 ບໍ່ເອົາກ້ອງບໍ່ສູບເດີນ້ອງເດີ. ເປັນ K2 ເນາະ ວາວເປັນວາວ Z1000 ເດີນ້ອງເດີ ວາວ Z1000 ວາວ 17 ຫັ້ນແຫຼະເນາະ ວາວ 17 ຫ້ອງເນາະ. ອັນຕົວ Z1000 ຫັ້ນລະເປັນຫ້ອງເຫຼັກຫ້ອງລົມຊື່ໆເດີ. ວາວເປັນວາວ 17 ວາວເກີລິແກັດຄືເກົ່າເນາະ. ຖັງລະເປັນຖັງອາລູກົ້ນມົນເດີນ້ອງເດີ. ເກັບສຽງເປັນເກມເຕັກເນາະ. ທ້າຍອ້າຍນ້ອງເລືອກເລີຍ ຊິເປັນເອົາຊາຍຊົງແຟັກເຕີບໍເນາະ ຫຼືວ່າທ້າຍຕົວ L ຫຼືວ່າຕົວ R ແບບນັ້ນ ກໍສຸດແລ້ວແຕ່ຜູ້ມັກເນາະອ້າຍນ້ອງເນາະ. ລາຄາແມ່ນປົກກະຕິ ແມ່ນບໍ່ຄາດເຄື່ອນເດີອ້າຍນ້ອງເດີ. ສ່ວນກະບອກທີສອງ ທີສາມ ແມ່ນຄືກັນເລີຍເນາະ ຖືວ່າເປັນຖັງຄາບອນກ້ອງ BSA ເນາະ. ສ່ວນອົງປະກອບອັນອື່ນກໍຄືກັນເລີຍເນາະ ເກັບສຽງເກມເຕັກ ລຳລະເປັນລຳໂປລີກອນເດີອ້າຍນ້ອງເດີ. ຊ່ວງນີ້ຮ້ານເຮົາແມ່ນເປັນລຳໂປລີກອນເດີອ້າຍນ້ອງເດີ. ຖືວ່າຂຶ້ນຮູບຊ່ວງຕ້ອນຮັບປີໃໝ່ນີ້ໃຫ້ນ້ອງລະຖືວ່າເປັນລຳໂປລີກອນເນາະ. ເກັບສຽງກໍເປັນເກັບສຽງເກມເຕັກເລີຍເນາະ ຖັງຄາບອນກ້ອງ BSA ເນາະ. ສ່ວນຕົວນັ້ນເນາະ ຈະລືມແຈ້ງລາຄາ ສອງກະບອກນີ້ແມ່ນລາຄາ 9 ລ້ານເດີອ້າຍນ້ອງເດີ. ຄົບຊຸດເນາະ ໄດ້ສູບໄດ້ຫຍັງພ້ອມເນາະ ແຖມລູກປືນໃຫ້ກະບອກລະ 1 ກິໂລເນາະ. ສອງກະບອກນີ້ເພິ່ນສັ່ງນຳກັນກະພໍດີເປັນຫົກກັບເນາະນ້ອງເນາະ. ກະບອກທີສຸດທ້າຍ ກະບອກທີສີ່ ເປັນ M4 ເດີນ້ອງເດີ ເປັນ M4. ພັກປີໃໝ່ກິນເບຍຫຼາຍ ເວົ້າບໍ່ມີສຽງ. ອ້າຍນ້ອງພະຍາຍາມຟັງເດີ ຟັງບໍ່ເຂົ້າໃຈກໍຂໍອະໄພຫຼາຍໆເນາະ. ກະບອກທີສີ່ແມ່ນເປັນ M4 ເດີນ້ອງເດີ ເປັນ M4 ເນາະ. ວາວກໍເປັນວາວ 17 ວາວເກີລິແກັດຄືເກົ່າເນາະ ເປັນຖັງຄາບອນກ້ອງ BSA ເດີ. ເກັບສຽງກໍເປັນເກັບສຽງເກມເຕັກເນາະ ເປັນງານສາຍງ່ອນ. ທ້າຍກໍຄືຈິງຕາມທີ່ເຮົາໄດ້ແຈ້ງໄປ ອ້າຍນ້ອງມັກແບບໃດກໍຖືວ່າໃຫ້ທັກມາເດີ. ລຳລະເປັນລຳໂປລີກອນ. ເຄື່ອງຮ້ານເຮົາລະແມ່ນເປັນງານສາຍງ່ອນລອຍເດີນ້ອງເດີ ງານສາຍງ່ອນລອຍເນາະ. ໃສ່ຖືວ່າລື່ນປືດ ລື່ນປືດເລີຍແຫຼະເນາະ. ງານຖືວ່າລະອຽດເລີຍເນາະ ງານເປັນງານລະອຽດເນາະ ບໍ່ແມ່ນງານຫຍາບເລີຍເນາະ. ເອົາຈະໃຫ້ເບິ່ງເລີຍເນາະ ເນາະ ນ້ອງສັງເກດເບິ່ງເດີເນາະ ເນາະ. ຂຶ້ນຄ້ອນຂຶ້ນຫຍັງຖືວ່າລະອຽດຍິບເນາະ ຖືວ່າໃຊ້ງານໄດ້ປົກກະຕິເນາະນ້ອງເນາະ. ຖືວ່າງານຖືວ່າລະອຽດເລີຍເດ້ເນາະ ອ້າຍນ້ອງເນາະ ເຫັນບໍ່ເນາະ ຖືວ່າງາມໆເລີຍເນາະ ເນາະ ຂຶ້ນຄ້ອນຂຶ້ນຫຍັງຖືວ່າລະອ່ອນນຸ້ມເນາະ ອ້າຍນ້ອງເນາະ. ອ້າຍນ້ອງຄົນໃດສົນໃຈກໍໃຫ້ທັກມາຕາມເບີໂທເດີ ດຽວເຮົາຊິຝາກເບີໂທໄວ້ເທິງໜ້າຈໍ ແລ້ວກໍໄດ້ຢູ່ໃນຫົວຂໍ້ຫັ້ນແຫຼະເນາະ. ອ້າຍນ້ອງຄົນໃດທີ່ສັ່ງເຄື່ອງແລ້ວ ເຫັນເຄື່ອງຂອງຕົນແລ້ວເນາະ ກໍໃຫ້ທັກມາ ແລ້ວກໍມື້ອື່ນກໍມີແຕ່ຖ້າຮັບໂທລະສັບ ແລ້ວກໍຮັບເຄື່ອງເລີຍເນາະ ມື້ອື່ນມື້ຮືເນາະ ກໍຂຶ້ນຢູ່ກັບບາງເຂດ ເຂດໃກ້ເຂດໄກເນາະ ໃກ້ກໍຮອດໄວ ໄກກໍຮອດຊ້າເດີນ້ອງເດີ. ສົນໃຈກໍໃຫ້ຕິດຕໍ່ມາຕາມເບີໂທ ດຽວຊິຝາກໄວ້ໃນຫົວຂໍ້ ແລ້ວກໍຢູ່ເທິງໜ້າຈໍໂທລະສັບເດີນ້ອງເດີ.